ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ ແລະ ກໍມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ກຳປັ່ນປ້ອງກັນຝັ່ງທະເລຫວຽດນາມ 4036 ອອກເດີນທາງເພື່ອປົກປ້ອງທະເລໃນຊ່ວງເທດສະການປີໃໝ່ຫວຽດນາມ. ໃນແຕ່ລະປີ ເມື່ອເທດສະການເຕັດປີໃໝ່ຫວຽດນາມໃກ້ເຂົ້າມາ, ກຳປັ່ນຂອງເຂດປ້ອງກັນຝັ່ງທະເລພາກ 1 ຜັດປ່ຽນກັນອອກປະຕິບັດໜ້າທີ່ຢູ່ໃນເຂດທະເລ ແລະ ເກາະດອນຕ່າງໆຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ທ່າເຮືອຂອງທະຫານເຮືອທີ 11 ເຂດປ້ອງກັນຝັ່ງທະເລພາກ 1, ກຳປັ່ນ CSB 4036 ໄດ້ສຳເລັດການກະກຽມເພື່ອປະຕິບັດໜ້າທີ່ກຽມພ້ອມສູ້ຮົບ, ລາດຕະເວນ, ກວດກາຄວບຄຸມ ແລະ ບັງຄັບໃຊ້ກົດໝາຍ, ບວກກັບການປະຕິບັດໜ້າທີ່ເພື່ອຕ້ານການຫາປາທີ່ຜິດກົດໝາຍ, ບໍ່ໄດ້ລາຍງານ ແລະ ບໍ່ໄດ້ຄວບຄຸມ IUU ໃນອ່າວໂຕນກິນ ໃນຊ່ວງເທດສະການເຕັດປີໃໝ່ຫວຽດນາມປີມ້າ 2026. ໃນການປະຕິບັດໜ້າທີ່ຢູ່ທະເລເປັນເວລາຫຼາຍມື້, ການຂົນສົ່ງ ແລະ ການສະໜັບສະໜູນດ້ານວິຊາການ ໄດ້ຮັບການຮັບປະກັນຢ່າງເຕັມທີ່ ເພື່ອຮັບປະກັນຄວາມປອດໄພຢ່າງແທ້ຈິງສຳລັບການເດີນທາງ. ສິບຕີ ເຈິນ ເທແອງ ນັກຮົບຂອງເຮືອ CSB 4036 ໃນການປະຕິບັດໜ້າທີ່ໃນວັນພັກເຕັດຄັ້ງທຳອິດຂອງສະຫາຍຢູ່ກາງທະເລ ໄດ້ໃຫ້ຮູ້ວ່າ ນີ້ແມ່ນຄັ້ງທຳອິດຂອງເຮົາທີ່ໄດ້ປະຕິບັດໜ້າທີ່ໃນວັນພັກປີໃໝ່ຢູ່ກາງທະເລ. ສະນັ້ນ, ຂ້າພະເຈົ້າຮູ້ສຶກກັງວົນເລັກນ້ອຍ, ແຕ່ດ້ວຍການໃຫ້ກຳລັງໃຈ ແລະ ການດູແລຈາກເຈົ້າໜ້າທີ່ຜູ້ບັນຊາການເຮືອ, ຂ້າພະເຈົ້າຮູ້ສຶກສະບາຍໃຈຫຼາຍຂຶ້ນ. ຂ້າພະເຈົ້າຕັ້ງໃຈທີ່ຈະເຮັດສຳເລັດພາລະກິດໃຫ້ດີ. ນີ້ຈະເປັນຄວາມຊົງຈຳທີ່ມີຄວາມໝາຍໃນອາຊີບທະຫານຂອງຂ້າພະເຈົ້າ. ໂດຍຢືນຢັນອີກຄັ້ງເຖິງຄວາມຕັ້ງໃຈຂອງໜ່ວຍທັງໝົດກ່ອນອອກຈາກທ່າເຮືອ, ຮ້ອຍເອກ ດາວ ສວນເຍືອງ ຜູ້ບັນຊາການເຮືອ CSB 4036 ໄດ້ເນັ້ນໜັກວ່າ ເຈົ້າໜ້າທີ່ ແລະ ທະຫານເຮືອທັງໝົດເຂົ້າໃຈຢ່າງຈະແຈ້ງກ່ຽວກັບກຽດສັກສີ ແລະ ຄວາມຮັບຜິດຊອບຂອງການເປັນທະຫານໜ່ວຍຍາມຝັ່ງທະເລ. ພວກເຮົາມີຄວາມຕັ້ງໃຈ ແລະ ພ້ອມທີ່ຈະຮັບເອົາເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍທັງໝົດຢ່າງຈົບງາມ. ດິນຍຸບຂະໜາດໃຫຍ່ຢູ່ອິນໂດເນເຊຍ ກວມເອົາເນື້ອທີ່ 3 ເຮັກຕາ, ເລິກປະມານ 100 ແມັດ. ສຳນັກຂ່າວລອຍເຕີລາຍງານວັນທີ 15 ກຸມພາ 2026 ເຜີຍແຜ່ໃຫ້ເຫັນພາບດິນຍຸບໃນເຂດການຜະລິດກະສິກຳທີ່ບ້ານພອນດົກບາລິກ ແຂວງອາເຈ ທາງພາກເໜືອຂອງອິນໂດເນເຊຍ ໃນວັນທີ 14 ກຸມພາ 2026 ທີ່ຜ່ານມາ. ຂຸມດັ່ງກ່າວມີຂະໜາດໃຫຍ່ ແລະ ຍັງຍຸບຂະຫຍາຍອອກຢ່າງຕໍ່ເນື່ອງໃນພື້ນທີ່ທີ່ເປັນທົ່ງນາ ແລະ ສວນປູກຝັງ, ກວມເອົາ 3 ເຮັກຕາ ແລະ ມີຄວາມເລິກປະມານ 100 ແມັດ. ຜົນການປະເມີນທາງທໍລະນີສາດພົບວ່າ ຊັ້ນດິນທີ່ເປັນຫີນທັບ ຫຼື ຫີນເທົ່າພູໄຟ ແລະ ຊັ້ນຊາຍທາງດ້ານລຸ່ມນັ້ນ ສາມາດດູດຊັບນ້ຳບາດານໄດ້ງ່າຍ, ເຮັດໃຫ້ພື້ນທີ່ຄ້ອຍຊັນມີຄວາມສ່ຽງຕໍ່ການພັງທະລາຍແບບກະທັນຫັນ. ເຫັນໄດ້ຢ່າງຊັດເຈນຈາກຮ່ອງຮອຍໜ້າຜາທີ່ຖືກກັດເຊາະຈົນໃຫ້ເຫັນຊັ້ນດິນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.